ປະເທດລາວເປັນປະເທດໜຶ່ງທີ່ມີຊັບພະຍາກອນທຳມະຊາດອັນອຸດົມສົມບູນ, ມີພູຜາປ່າໄມ້ ແລະ ມີແມ່ນ້ຳລຳເຊຫຼາຍສາຍແຕ່ເໜືອຮອດໃຕ້. ແມ່ນ້ຳຂອງປຽບເໝືອນສາຍເລືອດໃຫຍ່ຂອງປະເທດ ແລະ ສາຂາຂອງແມ່ນ້ຳຂອງຫຼາຍສາຍ ໄດ້ສ້າງຜົນປະໂຫຍດອັນສຳຄັນຕໍ່ການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ ແລະ ເປັນທ່າແຮງໃນການພັດທະນາເສດຖະກິດຂອງຊາດ. ແມ່ນ້ຳງື່ມແມ່ນໜຶ່ງໃນສາຂາຂອງແມ່ນ້ຳຂອງ ທີ່ໄດ້ສ້າງຄຸນປະໂຫຍດອັນໃຫຍ່ຫຼວງຕໍ່ການທຳມາຫາກິນ ແລະ ການດຳລົງຊີວິດຂອງປະຊາຊົນ. ນ້ຳງື່ມມີຖິ່ນກຳເນີດມາຈາກໜອງເປັດ, ບ້ານໜອງເປັດ, ເມືອງແປກ, ພູພຽງ, ແຂວງຊຽງຂວາງ, ສູງປະມານ 1,500 ແມັດຈາກລະດັບນ້ຳທະເລ. ແມ່ນ້ຳງື່ມມີຄວາມຍາວທັງໝົດ 240 ກິໂລແມັດ ແລະ ກວມເອົາບໍລິເວນອ່າງໂຕ່ງປະມານ 17,400 ກິໂລແມັດກາເລ. ກ່ອນການສ້າງເຂື່ອນໄຟຟ້ານ້ຳງື່ມຢູ່ບໍລິເວນອ່າງນ້ຳງື່ມ ແມ່ນປົກຄຸມໄປດ້ວຍປ່າໄມ້ເຂດຮ້ອນຢ່າງຫຼວງຫຼາຍ ແລະ ມີເນື້ອທີ່ດິນຜະລິດກະສິກຳປະມານ 2,840 ເຮັກຕາ. ເຂື່ອນນ້ຳງື່ມໄດ້ທຳການສຳຫຼວດໃນປີ 1953, ຫຼັງຈາກນັ້ນກໍໄດ້ທຳການລົງມືກໍ່ສ້າງໃນປີ 1968 ແລະ ສຳເລັດ, ພ້ອມທັງເກັບນ້ຳຕັນເຂື່ອນໃນທ້າຍປີ 1971. ສະຖານທີ່ກໍ່ສ້າງແມ່ນຢູ່ທາງດ້ານເໜືອປະມານ 3 ກິໂລແມັດ, ຫ່າງຈາກຈຸດທີ່ນ້ຳລີກ ແລະ ນ້ຳງື່ມໄຫຼພົບກັນຢູ່ທີ່ທ່າລາດ, ເມືອງແກ້ວອຸດົມ, ແຂວງວຽງຈັນ. ຕົວເຂື່ອນເປັນເຂື່ອນຄອນເກດເສີມເຫຼັກມາດຕະຖານ, ມີຄວາມສູງ 70 ແມັດ ແລະ ຍາວ 468 ແມັດ ແລະ ມີທີ່ຕັ້ງຢູ່ໃນຈຸດສູງຈາກລະດັບນ້ຳທະເລ 212 ແມັດ. ເຂື່ອນນ້ຳງື່ມປະກອບດ້ວຍເຄື່ອງປັ່ນກະແສໄຟຟ້າຈຳນວນຫ້າເຄື່ອງ ແລະ ສາມາດຜະລິດພະລັງງານໄຟຟ້າໄດ້ 150 ເມກາວັດ, ຊຶ່ງເປັນເຂື່ອນໄຟຟ້າພະລັງນ້ຳຂະໜາດໃຫຍ່ແຫ່ງທຳອິດຂອງລາວ. ເຂື່ອນໄຟຟ້ານ້ຳງື່ມສາມາດຜະລິດກະແສໄຟຟ້າຮັບໃຊ້ພາຍໃນປະເທດຢ່າງພຽງພໍ ແລະ ສາມາດສົ່ງກະແສໄຟຟ້າຂາຍອອກໃຫ້ປະເທດເພື່ອນບ້ານໃກ້ຄຽງອີກ, ສາມາດນຳລາຍໄດ້ໃຫ້ປະເທດຊາດແຕ່ລະປີແມ່ນຫຼາຍພໍສົມຄວນ. ການສ້າງເຂື່ອນໄຟຟ້ານ້ຳງື່ມໄດ້ເຮັດໃຫ້ນ້ຳໜ້າເຂື່ອນມີປະລິມານເພີ່ມຂຶ້ນຢ່າງມະຫາສານ, ກາຍເປັນອ່າງນ້ຳງື່ມທີ່ກວ້າງໄກສຸດສາຍຕາ, ປຽບເໝືອນທະເລເມືອງລາວ. ອ່າງນ້ຳງື່ມມີເນື້ອທີ່ໜ້ານ້ຳທັງໝົດ 370 ກິໂລແມັດກາເລ ຫຼື ເທົ່າກັບ 37,000 ເຮັກຕາ, ມີບໍລິມາດການເກັບກັກນ້ຳໄດ້ໂດຍສະເລ່ຍປະມານ 700 ລ້ານແມັດກ້ອນ, ມີຄວາມເລິກສະເລ່ຍ 19 ແມັດ ແລະ ບ່ອນເລິກສຸດປະມານ 60 ແມັດ ແລະ ຄວາມສູງຂອງເຂື່ອນຂຶ້ນລົງຂອງນ້ຳ ລະຫວ່າງຕ່ຳສຸດໃນເດືອນພຶດສະພາ ແລະ ສູງສຸດໃນເດືອນກັນຍາຂອງແຕ່ລະປີປະມານ 11 ແມັດ. ບໍລິເວນທີ່ຕັ້ງຂອງອ່າງນ້ຳງື່ມ ແມ່ນອ້ອມຮອບໄປດ້ວຍສາຍພູທີ່ສຳຄັນຕ່າງໆ ເຊັ່ນ ພູຫວດ, ພູຫົງ, ພູຜາແຊ, ພູໂຊດ, ພູຍົມ, ພູຜາດ່າງ, ພູເກົ້ານາງ ແລະ ອື່ນໆ. ນອກຈາກນັ້ນຍັງປະກອບມີສາຂາແມ່ນ້ຳທີ່ສຳຄັນຈຳນວນໜຶ່ງທີ່ໄຫຼຕົກໃສ່ບໍລິເວນດັ່ງກ່າວ ເຊັ່ນ ນ້ຳຊານ, ນ້ຳຕູ້, ນ້ຳຈ້າ, ນ້ຳພົມ, ນ້ຳແຄ, ນ້ຳປາດ, ນ້ຳຊີ ແລະ ຫ້ວຍນ້ຳນ້ອຍອື່ນໆອີກ. ບໍລິເວນອ່າງນ້ຳງື່ມມີໝູ່ເກາະດອນຢັງຢາຍໄປຕາມໜ້ານ້ຳທີ່ສວຍສົດງົດງາມ, ເປັນທີ່ສະດຸດຕາແກ່ຜູ້ພົບເຫັນ. ຄວາມສວຍງາມຂອງອ່າງນ້ຳງື່ມ ຊຶ່ງປະກອບດ້ວຍທິວທັດທຳມະຊາດ, ນ້ຳໃສ ແລະ ມີອາກາດສົດຊື່ນບໍລິສຸດ, ອັນໄດ້ສ້າງຄວາມສົນໃຈ ແລະ ຄວາມພໍອົກພໍໃຈໃຫ້ແຂກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ມາທ່ຽວຊົມ. ເພື່ອຕອບສະໜອງຂອງແຂກ ແລະ ນັກທ່ອງທ່ຽວໃນການທ່ຽວຊົມທິວທັດທຳມະຊາດຂອງອ່າງນ້ຳງື່ມ, ເພິ່ນໄດ້ມີເຮືອນຳທ່ຽວ ແລະ ອາຫານຕາມສັ່ງໄວ້ຄອຍບໍລິການເປັນຢ່າງດີ. ອ່າງນ້ຳງື່ມ ນອກຈາກສະໜອງນ້ຳຜະລິດກະແສໄຟຟ້າ ແລະ ມີທຳມະຊາດທີ່ສວຍສົດງົດງາມແລ້ວ, ຍັງເປັນແຫຼ່ງຊັບພະຍາກອນທຳມະຊາດທີ່ໃຊ້ບໍ່ໝົດເປັນຈັກເທື່ອ, ເປັນອ່າງທີ່ກວ້າງໃຫຍ່ ແລະ ອຸດົມສົມບູນໄປດ້ວຍປານານາຊະນິດ. ຖືວ່າເປັນແຫຼ່ງອາຫານ ແລະ ເປັນແຫຼ່ງທຳມາຫາກິນອັນອຸດົມສົມບູນຂອງປະຊາຊົນລາວບັນດາເຜົ່າ. ປະຊາຊົນລາວຕັ້ງແຕ່ໃດມາ ເຄີຍມີມູນເຊື້ອການດຳລົງຊີວິດ ແລະ ຕິດພັນກັບການທຳມາຫາກິນຢູ່ຕາມແມ່ນ້ຳລຳເຊຕ່າງໆ. ເນື່ອງຈາກວ່າອ່າງນ້ຳງື່ມອຸດົມສົມບູນໄປດ້ວຍປານານາຊະນິດຢ່າງຫຼວງຫຼາຍ, ຈຶ່ງເກີດມີປະຊາຊົນຈຳນວນບໍ່ໜ້ອຍໄດ້ພາກັນຫຼັ່ງໄຫຼມາຫາປາເພື່ອລ້ຽງຊີບຢູ່ອ່າງນ້ຳງື່ມນັບມື້ນັບຫຼາຍຂຶ້ນ. ໃນໄລຍະຊຸມປີຜ່ານມາ, ຈຶ່ງໄດ້ມີປະຊາຊົນຈາກແຫ່ງຕ່າງໆ, ລວມທັງຈຳພວກທີ່ອົບພະຍົບໄປຢູ່ແຫ່ງອື່ນໃນສະໄໝຕັນເຂື່ອນໃໝ່ໆ, ຈຶ່ງໄດ້ທະຍອຍກັນກັບຄືນເຂົ້າມາຕັ້ງບ້ານເຮືອນ ແລະ ທຳມາຫາກິນຢູ່ໃນບໍລິເວນເກາະດອນກາງນ້ຳ ແລະ ແຄມຝັ່ງຂອງອ່າງນ້ຳງື່ມຄືນໃໝ່ ແລະ ມີທ່າອ່ຽງເພີ່ມຂຶ້ນທຸກໆປີ. ໃນປັດຈຸບັນນີ້, ໃນທົ່ວບໍລິເວນຂອງອ່າງນ້ຳງື່ມ ແມ່ນປະກອບມີ 30 ໝູ່ບ້ານ ແລະ ແປດອົງກອນຂອງລັດ ແລະ ເອກະຊົນ, ຊຶ່ງກວມເອົາຫ້າຕົວເມືອງທີ່ມີເນື້ອທີ່ຢູ່ບໍລິເວນໜ້ານ້ຳຂອງອ່າງນ້ຳງື່ມຄື ເມືອງແກ້ວອຸດົມສີ່ບ້ານ, ເມືອງທຸລະຄົມສອງບ້ານ, ເມືອງວັງວຽງເກົ້າບ້ານ, ເມືອງພູນສອງບ້ານ ແລະ ເມືອງລ້ອງຊານ 13 ບ້ານ, ລວມທັງໝົດ 30 ໝູ່ບ້ານ, 199 ໜ່ວຍສາມັກຄີ, 2573 ຫຼັງຄາເຮືອນ, 2690 ຄອບຄົວ ແລະ ມີພົນລະເມືອງອາໄສຢູ່ທັງໝົດ 16,688 ຄົນ, ຍິງ 8194 ຄົນ. ຈາກການທ່ຽວໄປທ່ຽວມາຂອງປະຊາຊົນແບບຊົ່ວຄາວໄປໆມາໆ ແບບເລື່ອນລອຍໃນເມື່ອກ່ອນ, ປະຊາຊົນຜູ້ຫາປາໄດ້ພາກັນຕັ້ງບ້ານເຮືອນຢູ່ຕາມເກາະດອນໃຫຍ່ໆຢ່າງຖາວອນ. ເກາະດອນເຫຼົ່ານີ້ໄດ້ກາຍເປັນບ່ອນເພິ່ງພາອາໄສດຳລົງຊີວິດຂອງປະຊາຊົນທີ່ຫັນເອົາການຫາປາເປັນອາຊີບ. ບ້ານດອນໄຊອຸດົມ, ເມືອງແກ້ວອຸດົມ, ແຂວງວຽງຈັນ, ຊຶ່ງມີຊື່ເກົ່າວ່າເຂດ 2 ເປັນດອນຕັ້ງຢູ່ກາງອ່າງນ້ຳງື່ມ, ຫ່າງຈາກທ່າເຮືອໜ້າເຂື່ອນປະມານ 30 ກິໂລແມັດ. ໃຊ້ເວລາຂີ່ເຮືອເກືອບ 2 ຊົ່ວໂມງຈຶ່ງຮອດ. ເປັນບ້ານໃຫຍ່, ມີ 126 ຄອບຄົວ, ມີພົນລະເມືອງ 717 ຄົນ, ຍິງ 350 ຄົນ. ອາຊີບຕົ້ນຕໍແມ່ນຫາປາ, ຮອງລົງມາແມ່ນລ້ຽງສັດນ້ອຍ, ສັດປີກ ແລະ ງົວຄວາຍ. ຢູ່ບ້ານມີການຈັດຕັ້ງໜ່ວຍພັກ ແລະ ສາມອົງການຈັດຕັ້ງມະຫາຊົນ, ມີ ປກສ ບ້ານຄົບຊຸດ, ມີສຸກສາລາ, ໂຮງຮຽນອະນຸບານ, ປະຖົມ, ມັດທະຍົມຕອນຕົ້ນ. ທົ່ວບ້ານແມ່ນໃຊ້ໄຟຟ້າແສງຕາເວັນ, ມີ 102 ຄອບຄົວ ແລະ ມີຄວາມສະຫງົບຂັ້ນພື້ນຖານ. ວິຖີຊີວິດຂອງຊາວປະມົງບ້ານດອນໄຊອຸດົມ, ຊີວິດຂອງເຂົາເຈົ້າສ່ວນໃຫຍ່ແມ່ນຫາປາເປັນອາຊີບ, ໃສ່ມອງເປັນອາຊີບຕົ້ນຕໍ, ຮອງລົງມາແມ່ນການໄຕ້ປາແກ້ວ ໂດຍໃຊ້ຄົມມົງຊົງເປັນພາຫະນະ. ປາແກ້ວທີ່ຫາໄດ້ໃນເດືອນໜຶ່ງມີແຕ່ 15 ວັນ, ອາໄສເດືອນມືດຈຶ່ງໄປຕັກເອົາໄດ້. ປາແກ້ວທີ່ຫາໄດ້ມື້ໜຶ່ງສະເລ່ຍປະມານ 60 ກິໂລກຣາມ. ສຳລັບພາກສ່ວນທີ່ລ້ຽງປາ ແມ່ນເອົາໄປເກືອປາ, ເຫຼືອແລ້ວຈຶ່ງຂາຍ. ການໃສ່ຕຸ້ມປາກົດ ແມ່ນເອົາປາແກ້ວເປັນເຫຍື່ອໃນລະດູຝົນ, ຖ້າລະດູແລ້ງແມ່ນເອົາປວກ. ສະເລ່ຍແລ້ວມື້ໜຶ່ງໄດ້ປະມານ 4 ຫາ 5 ກິໂລ ຕໍ່ຕຸ້ມ 40 ຫາ 50 ຫຼັງ. ສະເລ່ຍລາຍໄດ້ຂອງການຫາປາມື້ໜຶ່ງປະມານ 50,000 ກີບ, ເດືອນໜຶ່ງປະມານ 1,500,000 ກີບ. ໜ່ວຍເກັບຊື້ປາມີສີ່ໜ່ວຍ. ໃນແຕ່ລະມື້ ຊາວຫາປາໄດ້ນຳເອົາປາທີ່ຫາມາໄດ້ມາສົ່ງໃຫ້. ຈາກນັ້ນພວກແມ່ຄ້າຈຶ່ງໄດ້ນຳເອົາປາທີ່ເກັບຊື້ຈາກຊາວປະມົງໄປສົ່ງໃຫ້ແມ່ຄ້າມືກາງຢູ່ບ່ອນເກັບຊື້ປາໜ້າເຂື່ອນທີ່ເປັນສາຂາໃຫຍ່ ເພື່ອສົ່ງໄປຈຳໜ່າຍພາຍໃນແຂວງວຽງຈັນ, ກຳແພງນະຄອນ, ແຂວງຫຼວງພະບາງ ແລະ ປະເທດໄທ. ເຊິ່ງມາຮອດໄລຍະປີ 1998 ນີ້ ທາງຂັ້ນເທິງເນາະ ກໍຄືທາງໂຄງການຄຸ້ມຄອງ ແລະ ພັດທະນາອ່າງນ້ຳງື່ມເນາະ ກໍໄດ້ມີນະໂຍບາຍກ່ຽວກັບການຫັນປ່ຽນຈາກການຫາປາເປັນອາຊີບເນາະ ການຖາງປ່າເຮັດໄຮ່ແບບເລື່ອນລອຍເນາະ ມາເປັນການລ້ຽງປາໃນກະຊັງ. ຊັ້ນພວກເຮົາລິເລີ່ມກັນມາລ້ຽງປານີ້ ເບື້ອງຕົ້ນນີ້ກະເລີ່ມແຕ່ປີ 1998 ເນາະ ເຊິ່ງມີຄອບຄົວໜຶ່ງເນາະ ເປັນຄອບຄົວທີ່ວ່າທົດລອງລ້ຽງ. ຊັ້ນມາຮອດປີ 99 ເນາະ ກໍເຫັນວ່າໄດ້ຮັບຜົນເທົ່າທີ່ຄວນ. ຊັ້ນທາງໂຄງການເນາະ ກໍຄືທາງອຳນາດການປົກຄອງພວກເຮົານີ້ ຈຶ່ງໄດ້ສົ່ງເສີມໃຫ້ປະຊາຊົນເຮົານີ້ຫັນມາລ້ຽງຕື່ມ. ຊັ້ນກໍມີ ປີ 1999 ຫັ້ນ ກໍມີເພີ່ມຂຶ້ນມາເປັນຫ້າຫົກຄອບຄົວ ແລະ ມາຮອດປັດຈຸບັນນີ້ເນາະ ເຫັນວ່າການລ້ຽງປາໃນກະຊັງນີ້ແມ່ນເລີ່ມແຜ່ຫຼາຍຂຶ້ນ ແລະ ມາຮອດປັດຈຸບັນດຽວນີ້ນີ້ກໍມີຢູ່ປະມານເກືອບ 30 ຄອບຄົວເນາະ ທີ່ວ່າຫັນມາລ້ຽງປາໃນກະຊັງເນາະ. ແລະ ດຽວນີ້ມາຮອດປັດຈຸບັນນີ້ ເຮົາຍັງສັງເກດເຫັນວ່າການລ້ຽງປາໃນກະຊັງນີ້ຍັງເປັນການສ້າງລາຍຮັບເສີມຈາກການຫາປາທຳມະຊາດເນາະ. ຊັ້ນຈະຫຼຸດຜ່ອນການຫາປາທຳມະຊາດນີ້ລົງ. ອັນປາທີ່ເອົາມາລ້ຽງໃນກະຊັງນີ້ເນາະ ສ່ວນຫຼາຍແລ້ວແມ່ນປາດູກັບປາຄໍ່ ທີ່ວ່າປະຊາຊົນນິຍົມລ້ຽງເນາະ ແລ້ວກະຕະຫຼາດກໍເປັນທີ່ຕ້ອງການ ແລ້ວກະບັນຫາອາຫານຢູ່ໃນທ້ອງຖິ່ນກະພໍມີເນາະ ແລະ ແມ່ນປາທີ່ລ້ຽງນີ້ກໍແມ່ນປະເພດປາກິນເນື້ອ ປາກິນປານ້ອຍວ່າຊັ້ນຊະ ປາຄໍ່ປາດູນັ້ນແຫຼະ ແລະ ປາອັນນີ້ແຫຼະກໍມັນມີຢູ່ຕາມທຳມະຊາດເຮົາເນາະ ທີ່ວ່າຊອກໄດ້. ຕໍ່ບັນຫາລູກປານີ້ເນາະ ຕໍ່ບັນຫາລູກປາທີ່ເອົາມາລ້ຽງນີ້ເນາະ ອັນທີ່ເຫັນວ່າຈະມີຜົນກະທົບໃນຕໍ່ໜ້ານີ້ແມ່ນປາດູເນາະ ສະເພາະປາຄໍ່ແທ້ກະຊິພໍຊອກໄດ້ເນາະ ຖືວ່າມັນຍັງມີຫຼາຍສົມຄວນຢູ່ເນາະ. ສະເພາະປາດູນີ້ເຫັນວ່າຕໍ່ໜ້ານີ້ ຄາດການວ່າປາດູທີ່ລ້ຽງລູກຕາມທຳມະຊາດນີ້ຈະຫຼຸດລົງຫຼາຍເນາະ. ສາເຫດກໍຍ້ອນວ່າການຄວບຄຸມເນາະ ຫຼືວ່າການຈັບນີ້ຍັງບໍ່ທັນໄດ້ເຂົ້າຕາມລະບົບລະບຽບເທົ່າທີ່ຄວນເນາະ. ຊັ້ນກໍແມ່ນການຈັບນີ້ກໍແມ່ນວ່າຈັບຕາມລຳພັງໃຈເນາະ ໂດຍບໍ່ໄດ້ມີການອະນຸລັກຮັກສາເປັນແນວໃດເນາະ. ຊັ້ນໂຕນີ້ແມ່ນພວກເຮົາແມ່ນໜ້າເປັນຫ່ວງນຳເນາະ ເປັນຫ່ວງນຳ. ຊັ້ນຄາດວ່າເນາະ ພວກເຮົາກໍມີທິດທາງກ່ຽວກັບການອະນຸລັກປາດູນີ້ເນາະ ເພື່ອເຮົາຈະໄດ້ລູກມັນມາລ້ຽງໃນຕໍ່ໜ້າ. ຊັ້ນພວກເຮົາພາຍໃນບ້ານນີ້ ພວກເຮົາກໍມີແຜນເລີ່ມປີທີ່ມາທີ່ພວກເຮົາເລີ່ມຈະສະຫງວນຂອບເຂດໃກ້ຄຽງບ້ານຂອງຕົນເອງຫັ້ນເນາະ. ຍຸຕິການຈັບໃນລະດູມັນວາງໄຂ່ ລະດູມັນລ້ຽງລູກເນາະ. ເຫັນໄດ້ວ່າການລ້ຽງປາໃນກະຊັງ ແລະ ການໃສ່ຕາໜ່າງຕັນໂຊກໜ້ານ້ຳເພື່ອລ້ຽງປາ ແມ່ນລົງທຶນຫຼາຍ, ແຕ່ຜົນໄດ້ຮັບແມ່ນດີກວ່າ ແລະ ກຸ້ມຄ່າກວ່າການຫາປາຕາມທຳມະຊາດ, ທັງເປັນການຍົກສູງລາຍໄດ້ ເພື່ອໃຫ້ເຂົາເຈົ້າຫຼຸດພົ້ນອອກຈາກຄວາມທຸກຍາກ, ຫັນໄປສູ່ການຜະລິດເປັນສິນຄ້າ ຈຳໜ່າຍອອກສູ່ທ້ອງຕະຫຼາດ. ສັງລວມສະຖິຕິການຈັບປາຢູ່ອ່າງນ້ຳງື່ມໄດ້ທັງໝົດ ສະເລ່ຍປະມານ 600 ໂຕນຕໍ່ປີ, ປາແກ້ວປະມານ 2,000 ໂຕນຕໍ່ປີ. ຕາມການຄິດໄລ່ແລ້ວ, ການຈັບປາຢູ່ອ່າງນ້ຳງື່ມແມ່ນໄດ້ປະມານ 185 ກິໂລກຣາມຕໍ່ເຮັກຕາຕໍ່ປີ. ສ່ວນປາສົດທີ່ທຳການຊື້ຂາຍກັນຢູ່ເຮືອນແພຈຸດໜ້າເຂື່ອນ ແມ່ນມີສະເລ່ຍປະມານ 2,000 ກິໂລກຣາມ ຫຼື 2 ໂຕນຕໍ່ວັນ. ບັນດາປາທຳມະຊາດທີ່ຈັບໄດ້ດັ່ງກ່າວ ແມ່ນຈະຖືກນຳໃຊ້ໄດ້ຫຼາຍຮູບແບບ ເຊັ່ນ ບໍລິໂພກພາຍໃນຄອບຄົວຊາວປະມົງ, ປຸງແຕ່ງເປັນຜະລິດຕະພັນປາ ເຊັ່ນ ນ້ຳປາ, ປາແດກ, ປາເອືອບ, ປາສົ້ມ, ປາແຫ້ງ ແລະ ອື່ນໆ ເພື່ອຈຳໜ່າຍເປັນສິນຄ້ານຳລາຍໄດ້ມາໃຫ້ຄອບຄົວ. ນອກຈາກນັ້ນ, ຢູ່ຕາມຮ້ານອາຫານຕ່າງໆ ຍັງໄດ້ນຳເອົາປາມາປຸງແຕ່ງໄດ້ຫຼາຍຢ່າງ ເພື່ອຄອຍບໍລິການແຂກພາຍໃນ ແລະ ຕ່າງປະເທດ ເຊັ່ນ ກ້ອຍປາ, ໜຶ້ງປາ, ປີ້ງປາ, ໜຶ້ງປາສະອິວ, ໜຶ້ງປາໝາກນາວ ຊຶ່ງເປັນອາຫານທີ່ຄົນລາວ ແລະ ຕ່າງປະເທດມັກກິນ. ຍ້ອນແສງສະຫວ່າງແນວທາງປ່ຽນແປງໃໝ່ຢ່າງຮອບດ້ານ ໂດຍມີຫຼັກການຂອງພັກວາງອອກຢ່າງຖືກຕ້ອງ ແລະ ສອດຄ່ອງກັບສະພາວະຄວາມເປັນຈິງຂອງປະເທດເຮົາ, ປະຊາຊົນລາວບັນດາເຜົ່າທຸກສາຂາອາຊີບ ໄດ້ມີຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈດີຂຶ້ນເທື່ອລະກ້າວ. ຊາວປະມົງກໍຄືຊາວຫາປາ, ຊຶ່ງແມ່ນປະຊາຊົນກຸ່ມໜຶ່ງທີ່ຫັນເອົາການຫາປາເປັນອາຊີບ. ອາຊີບຊາວປະມົງລາວອ່າງນ້ຳງື່ມ ແມ່ນອາຊີບໜຶ່ງທີ່ມີພາລະບົດບາດສຳຄັນໃນການຮັບໃຊ້ສັງຄົມ, ປະກອບສ່ວນຢ່າງຫ້າວຫັນເຂົ້າໃນການພັດທະນາເສດຖະກິດຂອງຊາດ, ຍົກສູງຊີວິດການເປັນຢູ່ນັບມື້ນັບດີຂຶ້ນ, ປະກອບສ່ວນເຂົ້າໃນການຜະລິດເພື່ອລ້ຽງຊີບ ແລະ ຜະລິດເປັນສິນຄ້າ, ເຮັດໃຫ້ເສດຖະກິດຂອງຊາດໄດ້ຮັບການພັດທະນາດີຂຶ້ນຢ່າງບໍ່ຢຸດຢັ້ງ.